ອ້ ສອງໂຕ ສອງໂຕ ໂອ້ ຈັດໄປສອງແຕ້ມຢູ່ບ່ອນດຽວເລີຍນະ ໄປເປັນໝູ່ເວີຍ ຮະ ໂອ້ ນີ້ທຸກຄົນ ກັບຜັກ ຜັກເຂືອນ້ອຍນະ ຕົ້ມດ້ວຍ ນ້ຳຕົ້ມບໍ່ ຈັດໄປ ນ້ຳຕົ້ມນີ້ສຸດຍອດເລີຍນະ ສຸດຍອດ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພອນນອນນານະທຸກຄົນ. ເອົາທຸກຄົນ ມື້ນີ້ບ່າວພອນໄດ້ອອກມານາຊຽນສົມນະທຸກຄົນເອີຍ ເນື່ອງຈາກວ່າພາກັນເບິ່ງຄລິບ ນອນຫຼິ້ນຢູ່ເຮືອນລະ ພາກັນເບິ່ງຄລິບລະ ເຫັນເຂົາເຈົ້າກິນຜັດເຜັດປາດຸກນະ ເຫັນເຂົາເຈົ້າກິນຜັດເຜັດປາດຸກເລີຍອອກມາຫາ. ອັນນີ້ກໍເປັນໜອງຊຽນສົມ ເພິ່ນລ້ຽງປາດຸກທຸກຄົນເອີຍ ເນື່ອງຈາກວ່າເພິ່ນລ້ຽງປາດຸກເລີຍອອກມາຫາໃສ່ມອງ ແລ້ວກໍຕຶກແຫທຸກຄົນ. ເດ້ ແຫເຮົາກໍເອົາມາແລ້ວໄດ໋ ນີ້ ອັນນີ້ກໍມອງ. ຂ້ອຍໄດ້ໄປເຮັດວຽກຢູ່ໄທທຸກຄົນເອີຍ ໄປເຮັດວຽກຢູ່ໄທລະກິນຜັດເຜັດ ຫຼືວ່າຜັດກະເພົາ ເລີຍຕິດນະ ເລີຍຍາມຄຶດຢາກ ມາບ້ານໄດ້ປະມານ 5-6 ເດືອນນີ້ກະຄຶດຢາກທຸກຄົນເອີຍ ເລີຍພາກັນອອກມານະ. ຮະ ນີ້ຊຽນສົມເພິ່ນນີ້ ສະບາຍດີເດີ ສະບາຍດີ ຝາກກົດຕິດຕາມໄວ້ເດີ ໄທໄລຟ໌ສະຕາຍ. ເຮົາກໍໄດ້ອອກມາຫາປາດຸກໄປຜັດເຜັດນະທຸກຄົນເອີຍ. ລຸ້ນນຳກັນວ່າຊິໝານຫຼືບໍ່ໝານ ວ່າຊິໄດ້ຫຼືບໍ່ໄດ້ນະ. ຂ້ອຍກໍບໍ່ໄດ້ເຄີຍລົງໜອງເພິ່ນຈັກເທື່ອ ຈັກເລິກຫຼືຕື້ນນະທຸກຄົນ. ປານະບໍ່ຮູ້ວ່ານ້ອຍຫຼືໃຫຍ່ ກະລຸ້ນແລະຮັບຊົມໄປນຳກັນທຸກຄົນເອີຍ. ໄປ ເຮົາກະຊິໄດ້ລົງກາງມອງເລີຍໄດ໋ ນີ້ ປານະບ່ອນຢູ່ໄດ໋ ປານະ. ຕອນນີ້ເຮົາກະໄດ້ລົງໜອງແລ້ວໄດ໋ນີ້. ເອົາ ຈັບເຮີ້ຍ ໃສ່ກ່ອນ ໃສ່ກ່ອນ. ມອງຍາວເດ້ ມອງ ເປັນມອງຝາຍທຸກຄົນເອີຍ. ເຮົາກະຊິໄດ້ກາງອ້ອມໆໄປຕາມນີ້ແຫຼະ ເພາະວ່າມອງມັນຍາວນະ. ມາ ເອົາທຸກຄົນ ຕອນນີ້ເຮົາກະໃສ່ມອງເສັດເປັນທີ່ຮຽບຮ້ອຍແລ້ວເດ້ທຸກຄົນເອີຍ. ໃສ່ມອງແລ້ວກະ ເຮົາກະຊິໄດ້ຮື້ໄມ້ຮື້ຕອກຂຶ້ນນະ ນີ້. ຊຽນສົມເພິ່ນກະຮື້ແລ້ວເດ້ນີ້ ເພິ່ນຮື້ຂຶ້ນກ່ອນນະ ຕອນເຮົາໃສ່ມອງນະ. ກະຊິເອົາແຫລົງມາຕຶກພ້ອມໄດ໋ທຸກຄົນ ຮື້ໄມ້ຂຶ້ນແລ້ວກະເອົາແຫລົງມາຕຶກມາໄລ່ໃສ່ມອງນະ. ລອງເບິ່ງວ່າຊິໝານຫຼືບໍ່ໝານນະ ນາຊຽນສົມເນາະ. ຂ້ອຍມາຄັ້ງແລກນະທຸກຄົນເອີຍ ມານີ້ ມາໜອງນີ້ນະ ມາລົງໜອງຄັ້ງແລກ. ອັນເພິ່ນກໍຍັງບໍ່ໄດ້ລົງຈັກເທື່ອໄດ໋ທຸກຄົນເອີຍ. ຜູ້ ເພິ່ນຢູ່ຜູ້. ແຫຕຶກນະ. ເຂົ້າໂກນເຂົ້າຮູມີອັນນັ້ນໄມ້ຫຼາຍຢູ່ບໍ່? ອັນນັ້ນນະ ມີໂກນບໍ່? ເຮົາໄລ່ກ່ອນແລ້ວຈັ່ງໄປຍ້ອມ. ໂອ້ ບໍ່ຖືກເລີຍ. ເກົ່າໆຢ່າງຮຸ່ນ ແຕ່ເຮົາກໍແສນພູມໃຈ ຕາມພາສາຄົນ ຄົນຈົນບໍ່ມີລົດໃຫຍ່ ເລື່ອງໄຟແສງສີ ເມືອງສີວິໄລ ບໍ່ເຄີຍໄດ້ໄປ ບໍ່ເຄີຍ ໄລ່ຈົນເມື່ອຍໄລ່ແລ້ວນະ ແຕ່ຍັງບໍ່ໄດ້ຍໍບົກໝອງເທື່ອນະ. ເຮົາຊິລອງຢູ່ ລອງຍໍບົກໝອງລອງເບິ່ງວ່າມັນຊິໄດ້ບໍ່. ລອງຍໍເບິ່ງ ຊຽນສົມເພິ່ນກະຕຶກແຫ 4-5 ບາດເລີຍ ບໍ່ຖືກຈັກໂຕ. ເບິ່ງ ລອງເບິ່ງເນາະ ຊິໂດນບໍ່ນີ້. ໝອງຄ່ຳຄັກທຸກຄົນເອີຍ. ຫຶມແຫວະເລີຍ ສຸຄັກ. ເລັວ ສະມິດສະໝໍຢູ່ແຖວນີ້. ເອົາແຫຕຶກເອົາບາດນີ້ ບໍ່ໄດ້ ບໍ່ໄດ້ ເບິ່ງ ເອົາແຫຕຶກເອົາກ່ອນ. ບໍ່ເຫັນຈັກໂຕທຸກຄົນ. ໂອ້ຍ ເປັນອັນນີ້. ອໍ ທ້ອງຟ້າງາມແທ້. ໂອ້ ບັນຍາກາດທຸກຄົນເອີຍ ບັນຍາກາດຍາມເດືອນ 12 ຂອງປີ 2025 ນະ. ໂອ້ ໂຄດງາມເລີຍ. ນີ້ແຫຼະທຸກຄົນເອີຍ ວິຖີຊີວິດຢູ່ຕາມບ້ານນອກບ້ານນາໃນເຂດຊົນນະບົດຂອງ ສປປ ລາວ ທຸກຄົນເອີຍ ຫາຢູ່ຫາກິນ. ຜູ້ໃດມີເງິນມີຄຳກະຫາຊື້ປາມາປ່ອຍມາລ້ຽງຢູ່ໃນໜອງ ເພາະວ່າຍາມນີ້ລະຈະໄດ້ຫາຢູ່ຫາກິນນະ. ຖ້າເຮົາຫາຕາມທຳມະຊາດບໍ່ເຫັນບໍ່ພໍ້ ກະມາຈະລອດລົງໜອງນີ້ກະພໍໄດ້ແລ້ວລ້ຽງແລ້ວງ່າຍ. ແຕ່ຕອນນີ້ນະ ຍັງບໍ່ເຫັນຈັກພໍໂຕ ຊິກຸມປະລູກປະແມ່ຢູ່ບໍ່ເລີຍ ບໍ່ເຫັນຈັກໂຕຢູ່ນີ້ນະ. ເຮີ້ຍ ເປັນຈັ່ງໃດ ເປັນຕາໝານ ເປັນຕາໄດ້ຢູ່ບໍ່ນີ້ນະ? ຮະ ຍັງ 50-50 ຢູ່. ບໍ່ຢາກເຊື່ອໃຈປານໃດນະ. ຈັບເລີຍ. ເອົາ ດຽວ ໃຈເຢັນ ໝູປາກິແລບໜອງເຕັກບໍ່ຈັກນີ້. ປາກິແລບສັກຄรั้ງແລ້ວ ເອົາມອງນີ້ໄປໃສ່ໃຈ. ຕື່ມນະ ຕຶກໄດ້ ເບິ່ງມອງ ສະພາບມອງນະ ຄັກເດ້ ຄັກເລີຍເນາະ. ປາຍນັ້ນ ຕິດແລ້ວເນາະ. ມາໆ ລອບນີ້ ໄປເບິ່ງ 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 ເພິ່ນຊິໝານແທ້ບໍ່ນີ້. ອາກາດກະຄ່ອນຂ້າງຈະໜາວເດ້ທຸກຄົນເອີຍ ລົມພັດວອດໆ ວີດໆ ຄົບຊຸດ. ຢາມແລ້ວບໍ່? ຂ້າງນີ້ຍັງບໍ່ໄດ້ຢາມ. ບໍ່ຖືກນະ. ນ້ຳໃສຊິບໍ່ມີປາ. ໃນນ້ຳມີປາ ໃນນາມີເຂົ້າ ໃນໃຈເຈົ້າລະມີຂ້ອຍຢູ່ບໍ່? ເອີຍ ອາຊຽບຈຸບ ເປັນອະໂມງເຮີ້ຍ ບ່ອນນີ້ນະ ສົງໄສເປັນອະໂມງປາມາລິດ. ໂອ້ ໄມ້ເຕັມອັນຍະ. ມີຕົມບໍ່? ດຽວ ຢ້ານມັນໄປກ່ອນນະ. ຢ້ານໄປບໍ່? ເຫັນຢູ່ ງາມນີ້ ຍັງບໍ່ເຫັນປາ. ຄືບໍ່ອັດກ່ອນ? ໂອ້ ເດ້ໆໆ ໂອ້ ເດ້ໆ ໂອ້ ປາຂາວເຮີ້ຍ ປາຂາວທຳມະຊາດ. ມຶງ ໂອ້ ດີນີ້ ໂອ້ ປາເມື່ອກີ້ນະ ແຕະຊົວໆ ເມື່ອກີ້ນະ. ເຮົາບໍ່ໄດ້ອັດຮູມັນກ່ອນເນາະ ບໍ່ໄດ້ເອົາຫຍັງອັດເນາະ. ໂອ້ ເສຍຫາຍເດ້ນີ້ ປາທຳມະຊາດທຸກຄົນ. ເຮີ້ຍ ເອົາຫຍັງອັດໄວ້ກ່ອນເຮີ້ຍ ອັດຂ້າງໜຶ່ງເຮີ້ຍ. ມີບໍ່? ເບິ່ງດູ ດູເນີກໂຕນີ້ ເບິ່ງດູ ເບິ່ງເຮີ້ຍ ໃຊ່ປະ ຮູຕັນເຮີ້ຍ ເຮົາຕ້ອງຍໍໂຕນັ້ນແມ່ນບໍ່? ເຫັນບໍ່? ເອົາໂກນໂຕນີ້ລົງເລິກດູເຮີ້ຍ ເອົາໂກນໂຕແລກໆເມື່ອກີ້ນະ ເອົາໂກນແລກນະ ແລ້ວເຮົາຈະຄ່ອຍຍໍອີກ ເຮົາໄລ່ກ່ອນ ນີ້ ຜູ້ ເຮັດໃສ່ເພິ່ນຢາມອງກໍບໍ່ຖືກຈັກໂຕ. ໂອ້ຍ ຈ້ຳແຈ່ວປົກໆໂລດມື້ນີ້ໄດ້ເບິ່ງຄັກເລີຍ ວ່າຊິຜັດເຜັດ ໄດ້ກິນແຕ່ເຜັດໂລດ ໄດ້ກິນແຕ່ໝາກເຜັດ ເຮີ້ຍ ວ່າຊິຜັດເຜັດຄັກໆວ່າ ໄດ້ກິນແຕ່ແຈ່ວໝາກເຜັດຄັກບາດນີ້ ບໍ່ມີເນື້ອແລ້ວ. ເປັນຈັ່ງໃດ? ຢາມອງ ຈັກເປັນແນວໃດ ປາມັນເປັນແນວໃດ ປາມັນບໍ່ມີບໍ່ແນວໃດ ບໍ່ຖືກຈັກໂຕ ທຸກຄົນເອີຍ ສຸ ມື້ນີ້ນີ້ ປາບໍ່ມີບໍ່ ຄືເຫັນຢູ່ປາ ຕອນມາຕອນນັ້ນກໍເຫັນມັນລອຍຢູ່ເນາະ ປາດຸກນະ ມັນຕ້ອງເອົາແບບໃດ ປາດຸກນີ້ທຸກຄົນ ຖ້າຜູ້ໃດຮູ້ກໍຄອມເມັນບອກໄດ້ເດີທຸກຄົນ ເອົາປາດຸກພັນນີ້ ປານະເຫັນຢູ່ໃດ ແຕ່ເອົາບໍ່ເປັນນະ ໃສ່ມອງກໍບໍ່ຖືກ ມອງເຂົ້າມາຄັກ ໃສ່ເບັດ ພັດເບັດຈົນຂາດ ຕຶກແຫໃສ່ມອງ ພັດບໍ່ຖືກນະທຸກຄົນ ອັນຜູ້ໃດຮູ້ກໍຄອມເມັນມາບອກໄດ້ເດີທຸກຄົນເດີ ໂອ້ ຂ້ອຍຍອມເລີຍ ເອົາປາດຸກພັນນີ້ ເອົາບໍ່ເປັນນະ ພັດຢູ່ຫ້ວຍພັດຕຶກແຫໃສ່ມອງ ພັດຍັງຖືກນະທຸກຄົນ ຢູ່ໜອງນີ້ ພັດໜອງນີ້ບໍ່ໄດ້ໃຫຍ່ພໍປານໃດ ປະມານ ອັນນີ້ເຂົາເອີ້ນວ່າໄລ່ເນາະ ປະມານ 2 ໄລ່ ໄລ່ປາຍເນາະ ປະມານໄລ່ໜຶ່ງ ອັນນີ້ນະ ກໍບໍ່ຮອດຊ່ຳເນາະ ໄລ່ໜຶ່ງເນາະ ກໍຍັງບໍ່ໄດ້ນະ ໂອ້ ທຸກຄົນ ເຮັດຈັ່ງໃດນີ້ ຊິໄດ້ຢູ່ໄດ້ກິນຢູ່ ກຸ້ມປາລຸກປາເມແຫຼະ ສົມໄຊ ຊຽນສົມໄຊເພິ່ນນີ້ ໄປຖາມເບິ່ງກ່ອນ ເພິ່ນຊິເອົາແນວໃດຕໍ່ນີ້ນະ ປາບໍ່ໄດ້ນີ້ ຊິເອົາແນວໃດຕໍ່ນີ້ນະ ເຮີ້ຍ ໄປໜອງຊຽນພອນ ໄປໜອງຈຶ່ງບໍ່ ໄປກໍໄປເລີຍ ນີ້ທຸກຄົນ ປານະ ໄດ້ປາປຸກກະແດງໂຕໜຶ່ງ ປາປຸກກະແດງນີ້ກໍບໍ່ໄດ້ຖືແຫ ບໍ່ໄດ້ຖືມອງເດ້ທຸກຄົນເອີຍ ຍົກໂກນເອົາຈຶ່ງໄດ້ ເອົາທຸກຄົນ ເຮົາກໍຊິຕັດພາບໄປໜອງຂ້ອຍເລີຍໄດ໋ທຸກຄົນ ໄປ ເອົາທຸກຄົນ ຕັດພາບມາຕອນນີ້ກະ ຂ້ອຍກໍໄດ້ມາຮອດນາຂ້ອຍແລ້ວເດ້ທຸກຄົນ ຂ້ອຍໄດ້ມາຮອດນາແລ້ວ ກະຊິລອງລົງເບິ່ງທຸກຄົນເອີຍ ລອງລົງເບິ່ງໜອງຂ້ອຍນີ້ ວ່າຊິໄດ້ຫຼືບໍ່ໄດ້ນະ ມື້ວານນີ້ ຂ້ອຍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງທຸກຄົນເອີຍ ມື້ວານນີ້ນະ ຂ້ອຍມາຫົດຜັກຕອນເຊົ້ານະ ມີຄົນມາລັກປາໜອງຂ້ອຍ ນ້ຳຂຸ່ນປຶດທຸກຄົນເອີຍ ແຖວນີ້ນະ ນ້ຳຕາມແຄມມັນກໍເຫັນຮອດຮອຍຕີນເຂົາເຈົ້ານະ ແຖວຄັນໜອງນີ້ກໍຂາວທົ່ວທີບທົ່ວແດນໄດ໋ ນີ້ ຂ້ອຍມາຫົດຜັກຢູ່ລຸ່ມນີ້ນະ ປ້າ ແຕ່ມາມື້ເຊົ້ານີ້ຂາວອຶ້ງໆໄດ໋ທຸກຄົນ ກະຊິລອງໆເບິ່ງທຸກຄົນເອີຍ ລອງໆເບິ່ງວ່າມັນຊິໄດ້ຫຼືບໍ່ໄດ້ນະ ມັນເບິດນະ ຢ້ານເຂົາເຈົ້າເອົາເບິດເລີຍນະ ເອົ້າ ເຮົາກະຊິໄດ້ກາງມອງກ່ອນ ກາງມອງແລ້ວກະຊິຕຶກແຫ ຖ້າມັນບໍ່ໄດ້ກະຈຳເປັນແລ້ວກະຊິໄດ້ຢ່າໄດ້ເຊົາແຫຼະ ເອົ້າ ລອງລຸ້ນເບິ່ງກ່ອນ ມອງກ່ອນທຸກຄົນເດີ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ນະ ນີ້ມອງກະ ມັນກະບໍ່ຢາກເຂົ້າກັບໜອງປານໃດນະ ປາມັນບໍ່ໃຫຍ່ ໜອງລຸ່ມພຸ້ນກະບໍ່ໄດ້ລົງໄປເອົາທຸກຄົນເອີຍ ໜອງລຸ່ມພຸ້ນກະ ນີ້ ຂາວມາມາບຢູ່ ເອົາມັນບໍ່ໄດ້ນະ ເອົາມັນບໍ່ແພ້ ປາໃຫຍ່ ບໍ່ແມ່ນລະ ນ້ຳຫຼາຍ ນ້ຳຫຼາຍ ຍັງເອົາມັນບໍ່ໄດ້ ເລີຍເອົາໜອງນີ້ກ່ອນ ຕອນນີ້ຊຽນສົມໄຊເພິ່ນກະ ລົງເລີຍ ຈັບເບິ່ງດູນີ້ ໄດ້ໃສ່ແລ້ວນະ ຈັບ ນີ້ມັນຈັບ ໄດ້ໃສ່ມອງແລ້ວນີ້ ລຸ້ນໄປນຳກັນວ່າຊິໝານຫຼືບໍ່ໝານເດ້ ເພິ່ນຊິໃສ່ໄປແນວໃດ ເບິ່ງ ໃສ່ແຄມໃສ່ເບິ່ງເດີ ເບິ່ງ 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 ເບິ່ງຂູດເພິ່ນດູນີ້ ໃສ່ແຄມໃສ່ວ່າ ຖືກແລ້ວທຸກຄົນ ຖືກແລ້ວ ຖືກແລ້ວ ມື້ກີ້ນີ້ນະ ຊິຕ້ອມໆ ເດ້ໆ ບໍ່ຮູ້ປາຫຍັງນະ ເບິ່ງ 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 ດຽວເຮົາຊິຈັບໃຫ້ເບິ່ງນະ ຈັບໃຫ້ເບິ່ງກ່ອນ ຢ່າຫຼຸດໄດ໋ ຢ່າຫຼຸດໄດ໋ ປາໂຕດຽວຊ້ຳ ນີ້ ປະໆ ທຸກຄົນ ໂດນແລ້ວ ໂດນແລ້ວທຸກຄົນ ໜຶ່ງແຕ້ມ ຈັດໄປໜຶ່ງແຕ້ມ ປະໆ ນະ ໜຶ່ງແຕ້ມ ໜຶ່ງແຕ້ມ. ຮະ ຕຳອີກແລ້ວ ຕຳອີກແລ້ວທຸກຄົນ ຕຳອີກແລ້ວ ຕຳອີກແລ້ວ. ນີ້ທຸກຄົນ ໂອ້ ເກືອບໄປເວີຍ ເກືອບໄປ ເກືອບໄປ. ຈັດໄປໜຶ່ງແຕ້ມ ໜຶ່ງແຕ້ມນີ້. ໂອ້ ຕຶງແຮງກະບໍ່ມົນເທື່ອ ຄອງໄມ້ລະ. ສາມໂມງແລ້ວ ໂດນບໍ່? ນີ້ ຈັດໄປສອງແຕ້ມນະ ເມື່ອກີ້ນີ້ນີ້ ບໍ່ໄດ້ຖ່າຍໃຫ້ທຸກຄົນເບິ່ງຊ້ຳ. ປາຈີນໃຫຍ່ໆນີ້ ສອງແຕ້ມເມື່ອກີ້. ຮະ ເຮົາກະຊິຕຶກອີກກ່ອນ ແລ້ວຈັ່ງລວມຜົນງານໃຫ້ທຸກຄົນເບິ່ງນະ ວ່າໄດ້ຈັກໂຕ. ນີ້ຫາກະໄດ້ຈັດໄປລວມເປັນສາມແຕ້ມນະ. ຢາມມອງກ່ອນ ຢາມມອງກ່ອນນະ ເບິ່ງມອງໃຫ້ນີ້ ເປັນແນວໃດວະ ຢາມກ່ອນ. ຈັກໂຕວະ ຖືກຢູ່ບໍ່ນີ້? ຖືກຢູ່ບໍ່? ນີ້ທຸກຄົນ ນີ້ ໂອ້ ໂດນແລ້ວ ໂດນແລ້ວ ໜຶ່ງແຕ້ມ ໜຶ່ງແຕ້ມ. ປາມອງ ປາມອງ ໂອ້ ໂອ້ ເລັໆໆ ອອກຊິໄດ້ ໜຶ່ງແຕ້ມເບິ່ງ. ໂອ້ ໜຶ່ງແຕ້ມນີ້ ປາຈີນ ປາຈີນ. ເອົາກ່ອນ ເອົາກ່ອນທຸກຄົນ ເອົາກ່ອນ. ເມື່ອກີ້ເຮົາຈັດໄປແລ້ວໜຶ່ງແຕ້ມທຸກຄົນເອີຍ ຈັດໄປແລ້ວນະ. ເບິ່ງ ເຮົາຢາມຕໍ່ອີກ. ໂອ້ ທຸກຄົນ ສອງໂຕ ສອງໂຕ ໂອ້ ຈັດໄປສອງແຕ້ມຢູ່ບ່ອນດຽວເລີຍນະ ໄປເປັນໝູ່ເວີຍ. ຮະ ໂອ້ ນີ້ທຸກຄົນ ໂອ້ ໝານ ໝານ ມື້ນີ້ໝານທຸກຄົນເອີຍ. ຄິດວ່າເຂົາຊິລັກເອົາເບິດໄດ໋ ຍັງ ຍັງ ຍັງ. ນີ້ ຄັກໆເລີຍ ໂອ້ ສອງແຕ້ມ. ເອົາກ່ອນທຸກຄົນ ເອົາກ່ອນ ເອົາກ່ອນ. ເດ້ ລຸກມາໄດ້ຢູ່ ຕົວນີ້ ເດ້ ລຸກມາໄດ້ຢູ່ ຕົວນີ້ ຈັດໄປສອງແຕ້ມໃຫຍ່ໆນະ. ຮະ ມອງຂາດໄປນຳ ນີ້ ສອງແຕ້ມໃຫຍ່ໆນີ້. ໄປ ຂຶ້ນໄປກ່ອນ. ປາມັນມັກຢູ່ແຖວແຄມນະ ປານີ້ນະ. ເຮີ້ຍ ເຮີ້ຍ ແລ່ນໄປເຮີ້ຍ. ບໍ່ຮູ້ປາກິນຫຍ້າຫຼືປາຫຍັງເຮີ້ຍ. ແລ່ນໃສ່ກາກໆໄວ້ນີ້ນະ. ຕອນນີ້ຊຽນເພິ່ນໄດ້ຮື້ມອງແລ້ວພຸ້ນ ເພາະວ່າເປັນບາດສຸດທ້າຍເມື່ອກີ້ນີ້ນະ ທີ່ໄລ່ເມື່ອກີ້ນະ. ຊິຖືກຫຼືບໍ່ຖືກນະ ເປັນບາດສຸດທ້າຍນະ. ເອົ້າ ມາແຕ່ໃສນີ້? ມາແຕ່ໃສ? ຮະ? ມານີ້ ມານີ້ ມາແຕ່ໃສ? ເດ້ ເບິ່ງຜົນງານຂອງເຮົາທຸກຄົນ ຜົນງານຂອງເຮົາ ໄດ້ຈັກແຕ້ມ ໄດ້ຈັກໂຕນະ ເບິ່ງກ່ອນ. ໂອ້ ກະໄດ້ຢູ່ໄດ໋ທຸກຄົນເອີຍ ເບິ່ງ ສອງ ສີ່ ຫົກ ແປດ ໄດ້ປາ 10 ໂຕທຸກຄົນ ປາ 10 ໂຕນີ້. ປາປະ ແລ້ວກໍປາກະແລບນີ້ນະ ປາປະສອງສາມໂຕນະ. ກະຄືຊິໄດ້ຕື່ມຢູ່ບໍ່ນີ້ ເບິ່ງ ຊຽນເພິ່ນກຳລັງກູມອງ ໜາວເລີຍ ບໍ່ໄຫວເລີຍ. ຕອນນີ້ຊຽນສົມໄຊເພິ່ນກະຢາກແລ້ວແລ້ວນະ ເພິ່ນກູຢາກແລ້ວແລ້ວ. ນີ້ ເມື່ອກີ້ໂດນໂຕໜຶ່ງນະທຸກຄົນ ນີ້ ໂດນປາປະ. ເບິ່ງ ຊິຈັບລອງເບິ່ງ ຈັບຊົນລອງເບິ່ງນະ. ໂອ້ ໄດ້ໂຕດຽວນັ້ນເນາະ ບາດສຸດທ້າຍໄດ້ໂຕດຽວທຸກຄົນເອີຍ ໄດ້ໜຶ່ງແຕ້ມ ບາດສຸດທ້າຍ ຂີ້ເຫຍື້ອເຕັມເລີຍ ໃບໄມ້ມິກ. ຢູ່ໃສກໍໄດ້ ຕອນນີ້ໜາວບໍ່? ໄປຫາເອົາຜັກເອົາຫຍັງກ່ອນ ເກັບຜັກ. ຊ້ອມເພິ່ນກໍຊ້ອມເລີຍ ໃຫ້ເຈົ້າມາຊ້ອມນຳເດີ. ເດ້ ໜຶ່ງແຕ້ມ ໜຶ່ງແຕ້ມທຸກຄົນ ປະປະ ປະປະ ປາສຸດທ້າຍບໍ່ໝານເນາະເຮີ້ຍ ບໍ່ໝານ. ໃສ່ເສື້ອມັນ ປາຢູ່ໃສ? ເອົາທຸກຄົນ ເຮົາກະຊິໄດ້ໄປເກັບຜັກເກັບໝີ່ກ່ອນນະ ກະຊິໄດ້ເຮັດຢູ່ເຮັດກິນຢູ່ເຮືອນຢູ່ຊານພຸ້ນເດ້ທຸກຄົນເອີຍ ບໍ່ໄດ້ເຮັດຢູ່ເຮັດກິນຢູ່ພີ້ເດ້ ເພາະວ່າອາກາດຢູ່ພີ້ໜາວ ເລີ່ມໜາວ ເຮົາໜາວເຮົາເລີຍ. ເອົ້າ ກະຊິເອົາຜັກກ່ອນ ເອົາຜັກແລ້ວກະຊິເດີນທາງເຂົ້າບ້ານນະ ພົບກັນຢູ່ບ້ານເລີຍໄດ໋ທຸກຄົນ ໄປ. ເອົາທຸກຄົນ ຕອນນີ້ເຮົາກະຮອດເຮືອນຮອດຊານໄປເສັດເປັນທີ່ຮຽບຮ້ອຍແລ້ວເດ້ ຈົນອາບນ້ຳເລີຍ ເນື່ອງຈາກວ່າມັນໜາວທຸກຄົນເອີຍ ອາບນ້ຳແລ້ວກະຂຶ້ນມາເຮັດຢູ່ເຮັດກິນນະ. ນີ້ ຊຽນສົມໄຊເພິ່ນຊິເຮັດແນວໃດນີ້ ຮະ? ກ້ອຍ ກ້ອຍ ກ້ອຍໄດ໋ທຸກຄົນເອີຍ. ຕອນແລກວ່າຊິຜັດເຜັດຄັກໆ ໂອ້ຍ ຫາປາດຸກບໍ່ພໍ ຫາປາດຸກບໍ່ໄດ້ຈັກໂຕນະ ເລີຍຍົກເລີກນະ ວ່າຊິຜັດເຜັດນະ ຍົກເລີກກ່ອນ ຈຳເປັນຕ້ອງກ້ອຍນະ ຊຽນກ້ອຍເດ້. ກ້ອຍອີກແລ້ວ ຕອນນີ້ຊຽນສົມໄຊເພິ່ນກໍໄດ້ຊ່ອຍແລ້ວເດ້ທຸກຄົນເດີ. ນີ້ ຂ້ອຍກໍຫາກໍອາບນ້ຳຊະກໍແລ້ວ ຂຶ້ນມາເພິ່ນແລ້ວແລ້ວ ຊ່ອຍແລ້ວຕົວນັ້ນກະ ໂອ້ ຢາກໄປຕົ້ມໝູບໍ່? ເອົາໄວ້ກິນ. ໂອ້ ນ້ຳຫຼາຍຄັກເລີຍເນາະ. ໃສ່ປາແດກກ່ອນຈັກໜ້ອຍ. ບໍ່ເອົາເຜັດຫຼາຍເນາະ ເຮົາຄ່ອຍກັບເອົາເນາະ ເຮົາບໍ່ເຜັດ. ເຂົ້າໃໝ່ລົງເລີຍ ຈວດເຂົ້າໃໝ່. ໂອ້ ເຂົ້າໃໝ່ຕຳແຫຼະ ມັນເນາະ ເຂົ້າໃໝ່ເຕັມໃນຕັງ ມັນບໍ່ ມັນກໍໜອງ ບໍ່ ບໍ່ ມີແຕ່ນ້ຳ ເຂົ້າໃໝ່ ໂຄມ ໂຄມໃຫ້ສາວ. ໂອ້ ສຸດຍອດເລີຍ ຄົນເຂົ້າກັນ. ສຸດໆເລີຍ. ຢ້ານເຈົ້າມານີ້. ວ້າວ. ອີກຄາວທີ່ຢູ່ບໍ່ ລົດເອົາຂຶ້ນມາເລີຍ. ຕອນນີ້ອາຫານຂອງເຮົາກໍເສັດເປັນທີ່ຮຽບຮ້ອຍແລ້ວໄດ໋. ຜັກໝີ່ຊີຊອມຈັງພຽບມື້ນີ້. ນີ້ກ້ອຍປາກໍຈົນສຸດຈານໜຶ່ງນະ. ນີ້ກໍຕົ້ມປາທຸກຄົນ ນີ້ກໍຕົ້ມປາ. ຂໍອະໄພຄົນທີ່ບໍ່ກິນດິບນະທຸກຄົນເດີ. ແຕ່ເຮົາກໍຂ້າເຊື້ອແລ້ວ ເຮົາຄັນໝາກນາວຈົນແລ່ໝົດແລ້ວນະ. ເອົ້າ ທຸກຄົນ ມາກິນເຂົ້ານຳກັນນະທຸກຄົນເອີຍ ເຂົ້າແລງນຳກັນ. ຕອນນີ້ກໍເວລາ 6 ໂມງ 7 ໂມງນີ້ແຫຼະທຸກຄົນເອີຍ. ມາກິນເຂົ້ານຳກັນ. ເອົາທຸກຄົນ ຕອນນີ້ເຮົາກະແລ້ວແລ້ວນະ ກະຊິພາກັນກິນແລ້ວນະ. ນີ້ ຂ້ອຍຊິເຮັດຄຳໃຫຍ່ໆໃຫ້ທຸກຄົນເບິ່ງເດີ. ນີ້ ໂອ້ ເຜັດຫຼໍ່ຂຶ້ນມາເລີຍ. ກັບຜັກມັນ ມະເຂືອນ້ອຍນະ. ນ້ຳຕົ້ມດ້ວຍ ນ້ຳຕົ້ມບໍ່? ຈັດໄປ. ເປົ້າ ນ້ຳຕົ້ມນີ້ສຸດຍອດເລີຍນະ. ສຸດຍອດ. ຊຽນສົມເພິ່ນເອົາຄຳໃຫຍ່ໆເນາະ. ໃຫຍ່ບໍ່? ຄຳໃຫຍ່ໄດ໋ນີ້. ເຂົ້າໄດ້ ເຂົ້າໄດ້. ເດີ ນ້ຳລາຍແຕກນຳ. ສຸດຍອດເລີຍ. ມັກເຜັດຫຼໍ່ພ້ອມບໍ່? ສຸດຍອດເລີຍນະພີ່ນ້ອງ. ແຕ່ຂອງກິນບ້ານເຮົານະ ແຊບນະ. ຕອນນີ້ກະກິນອີ່ມແລ້ວໄດ໋ທຸກຄົນເອີຍ. ນີ້ ຊຽນສົມເພິ່ນກະ ນີ້ ຄຳສຸດທ້າຍ ບໍ່ເບິດທຸກຄົນເອີຍ ສອງຄົນກິນບໍ່ເບິດນະ. ເອົ້າ ເອົາອີກຄຳໜຶ່ງບໍ່? ຈະຈັດໄປ ຈັດໄປ. ກິນແຕ່ຕົ້ມນະ. ກິນຕົ້ມເນາະ. ພໍໃຫ້ພໍລະ. ໂອ້ ສຸດຍອດເລີຍພີ່ນ້ອງ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ໄປຫາປາມາ ອັນນັ້ນ ມາກ້ອຍ. ຕອນແລກນະ ວ່າຊິຜັດເຜັດຄັກໆ ຜັດເຜັດປາດຸກນະ ຕອນແລກນະ. ແລ້ວບາດນີ້ເຮົາກໍໄດ້ປ່ຽນແຜນ ປ່ຽນແຜນກະທັນຫັນນະ ເນື່ອງຈາກວ່ານ້າຊຽນສົມເພິ່ນບໍ່ໄດ້ປາ. ຕອນແລກນະເຫັນຢູ່ໃດ໋ ເຫັນຢູ່ ກະອັນນີ້ກໍບໍ່ໄດ້ປະໝາດໄດ໋ ສັນຊີໄດ໋ ປານະເຫັນຢູ່ ແຕ່ເຮົາເອົາບໍ່ເປັນ ເອົາບໍ່ໄດ້ນະ. ກະຊິໄດ້ຝາກໄວ້ຊ່ຳນີ້ໄດ໋ທຸກຄົນ. ຄລິບນີ້ກະຮັບຊົມແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ບ່າວພອນແດ່ເດີທຸກຄົນ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໄປນະ. ເອົ້າ ຄລິບນີ້ກະຊິໄດ້ຝາກໄວ້ຊ່ຳນີ້ນະທຸກຄົນ. ຄລິບໜ້າຄລິບໃນພົບພໍ້ກັນໃໝ່. ສຳລັບຄລິບນີ້ກະບາຍບາຍທຸກຄົນ.